ກາບສະບາຍດີຄືເກົ່າເນາະ, ມື້ນີ້ມາຢູ່ກັບຊ່ອງຢູທູບຮັກບ້ານນາຄືເກົ່າເນາະ. ມີຄົນທັກມາຫຼາຍເນາະ, ຢາກຮູ້ວິທີລົງຄລິບເຄິ່ງຈໍ, ຢາກປ້ຳຜູ້ຕິດຕາມ, ຢາກປ້ຳຍອດໄລຍອດວິວເນາະ, ຢາກລົງຄລິບເຄິ່ງຈໍໃນແຟນເພຈແບບນີ້ເນາະ, ກະສາມາດເຮັດໄດ້ເບິດທຸກຄົນເນາະ. ໃຜທີ່ວ່າຢາກເຮັດເນາະ ກະຝາກເບິ່ງຄລິບນີ້ຈົນຈົບກ່ອນເນາະ. ຂັ້ນຕອນທຳອິດ ເຮົາຕ້ອງມີ FGV Browser ເນາະ. FGV Browser ນີ້ບໍ່ຕ້ອງໄປດາວໂຫຼດ, ບໍ່ຕ້ອງໄປຄົ້ນຫາທາງອັນ Play Store ເນາະ, ຄົ້ນຫາທາງ Google ນີ້ເນາະ. ອັນນີ້ແລ້ວກະກົດຄົ້ນຫາເອົາເນາະ GV ເນາະ, ກະກົດຕົວດ້ານເທິງຫັ້ນເນາະ. ແລ້ວກະລໍຖ້າກ່ອນເນາະ, ກົດດາວໂຫຼດເນາະ. ກົດດາວໂຫຼດອີກເທື່ອເນາະ. ຂຶ້ນໜ້ານີ້ແລ້ວລໍຖ້າກ່ອນເນາະ, ກົດດາວໂຫຼດເນາະ. ກົດລາຍລະອຽດ ໃຫ້ຈະເບິ່ງ ອັນ ກົດເຂົ້າໄປ ກະກົດຕິດຕັ້ງເນາະ. ຕິດຕັ້ງແລ້ວກະກົດເສັດ ແລ້ວກະກົດປັດຖິ້ມເລີຍເນາະ. ນີ້ເນາະ ໜ້າຕາຂອງ FGV ກະຊິປະມານນີ້ແຫຼະ, ກົດເຂົ້າໄປເນາະ, ກົດຕໍ່ໄປ, ກົດອະນຸຍາດ ແລ້ວກະກົດໄປທີ່ເຟສບຸກກ່ອນເນາະ ເພື່ອໄປເຊື່ອມຕໍ່ລັອກອິນກັບອັນ FGV ເນາະ, ໃສ່ລະຫັດ ແລະ ເບີຂອງເຟສຂອງໃຜມັນເນາະ. ໃສ່ແລ້ວກະກົດເຂົ້າສູ່ລະບົບເນາະ, ກົດແລ້ວກະກົດປັດຖິ້ມໄດ້ເລີຍ. ຄັນວ່າສຳເລັດແລ້ວກະກົດໄປທີ່ FGV ອີກເທື່ອເນາະ, ກົດໄປທີ່ຊ່ອງຄົ້ນຫາເນາະ ແລ້ວກະຄົ້ນຫາ Full Feed V2 ເນາະ. ແລ້ວກະກົດໄປທີ່ໂຕທຳອິດແລ້ວເນາະ, Full Feed V2 ໂຕທຳອິດ, ກົດເຂົ້າໄປເນາະ, ກະກົດໄປທີ່ Extension ເນາະ. ດາວໂຫຼດຊີບເນາະ, ເບິ່ງຊິລອງກົດໃຫ້ເບິ່ງ. ບາງຄົນກະຊິເຈີບັນຫານີ້ເນາະ, ເວລາເພື່ອຊິໄປດາວໂຫຼດຊີບກະເຈີບັນຫານີ້ເນາະ. ບໍ່ຕ້ອງກົດເນາະ, ໃຫ້ກົດໄປທີ່ຂີດສາມຂີດດ້ານເທິງເນາະ, ຂວາມືດ້ານເທິງນີ້ເນາະ, ແລ້ວກະກົດໄປທີ່ Install ເນາະ. ເມື່ອຂຶ້ນໜ້ານີ້ແລ້ວ ເຮົາກະກົດໄປທີ່ From Zip ເນາະ, ດ້ານເທິງຂວາມື ໄມ້ບວກ, ກົດເຂົ້າໄປເນາະ ເພື່ອຊິໄປເອົາໄຟລ໌ຊີບເນາະ. ເຮົາມີໄຟລ໌ຊີບນະ, ຄັນວ່າໃຜທີ່ວ່າຕ້ອງການຢາກໄດ້ໄຟລ໌ຊີບເນາະ ກະສາມາດທັກຫາເບີແອັດເນາະ, ເບີແອັດ ເຮົາກະແຈ້ງໄວ້ທີ່ໜ້າໂປຣໄຟລ໌ຊ່ອງຢູທູບແລ້ວເນາະ, ກະທັກໄດ້ເນາະ ເພື່ອທັກໄປເອົາໄຟລ໌ຊີບເນາະ. ດຽວນີ້ໄຟລ໌ຊີບມັນດາວໂຫຼດບໍ່ໄດ້ແລ້ວເນາະ, ເຮົາມີຂາຍເນາະ. ໄຟລ໌ຊີບໂຕນີ້ນີ້ຈະບໍ່ມີໃຫ້ເຮົາດາວໂຫຼດແລ້ວເນາະ. ອັນນີ້ນີ້ຂ້ອຍກະໄດ້ຊື້ນຳເຂົາເຈົ້າມາເນາະ, ໃຜທີ່ວ່າສົນໃຈຢາກຊື້ຕໍ່ກະທັກມາໄດ້ເນາະ, ທັກມາເອົາ. ກົດເຂົ້າໄປເນາະ, ນີ້ເນາະ ໄຟລ໌ຊີບ V2 ເນາະ. ຕອນນີ້ລະກະກົດອັບເດດເນາະ, ກົດອັບເດດເທື່ອດຽວ ຫຼືວ່າສອງສາມເທື່ອກໍໄດ້. ສຳເລັດແລ້ວກະກົດປັດຖິ້ມເລີຍເນາະ, ກະກົດໄປທີ່ FGV ອີກເທື່ອເນາະ, ກະກົດໄປທີ່ຊ່ອງຄົ້ນຫາເນາະ, ຄົ້ນຫາໄປທີ່ Full Feed V2 ເນາະ, ຂຶ້ນແລ້ວກະກົດເຂົ້າໄປ, ກົດໄປທີ່ຕົວທຳອິດເນາະ. ຂຶ້ນໜ້ານີ້ແລ້ວ ໃຫ້ເຮົາເລື່ອນໄປລ່າງສຸດເນາະ ລ່າງສຸດ ຈົນເຈີຄຳວ່າເຟສບຸກວິດີໂອເນາະ ແລ້ວກະກົດເຂົ້າໄປເນາະ. ເຂົ້າໜ້ານີ້ແລ້ວໃຫ້ເຮົາເຊັກອິນກູເກີນເນາະ ເຊັກອິນກູເກີນໄປເຊື່ອມຕໍ່ກັບແອັບກີວີບຣາວເຊີເນາະ ກົດເຂົ້າໄປເນາະ. ເມື່ອຂຶ້ນໜ້ານີ້ແລ້ວ ເຮົາກະໃສ່ຈີເມວຂອງເຮົາເນາະ ກົດຖັດໄປເນາະ ແລ້ວກະໃສ່ລະຫັດຈີເມວຂອງເຮົາເນາະ. ເມື່ອເຮົາໃສ່ລະຫັດຈີເມວສຳເລັດແລ້ວ ກະກົດຖັດໄປເນາະ ກົດດຳເນີນການຕໍ່ ນີ້ເນາະ. ເມື່ອຂຶ້ນໜ້ານີ້ແລ້ວ ກະລັອກອິນເປັນທີ່ຮຽບຮ້ອຍແລ້ວເນາະ. ຖ້າມັນຂຶ້ນສີເຫຼືອງ ຈຸດສີເຫຼືອງເບິດອັນນີ້ນີ້ ສະແດງວ່າມັນໄດ້ແລ້ວເນາະ. ຖ້າເຮົາຢາກໂພສຄລິບ ກະກົດໄປທີ່ເຟສບຸກວິດີໂອເນາະ ແລ້ວກະກົດອັບໂຫຼດເລີຍເນາະ ອັບໂຫຼດວິດີໂອທີ່ເຮົາຕ້ອງການຢາກອັບໂຫຼດເນາະ. ແລ້ວກະຖ້າເຮົາອັບໂຫຼດສຳເລັດແລ້ວ ກະກົດໄປທີ່ຈຸດສີຂຽວເນາະ ກະຊິໄດ້ແລ້ວເນາະ. ກະຄລິບນີ້ກະຊິຈົບສ່ຳນີ້ເນາະ. ສຳລັບໃຜທີ່ວ່າສົນໃຈໄຟລ໌ຊີບເນາະ ທັກມາທາງເບີວັອດແອັບເນາະ ດຽວຊິສົ່ງໄຟລ໌ຊີບໃຫ້. ໃຜສົນໃຈກະທັກມາໄດ້ເນາະ. ຂໍເວົ້າອີກເທື່ອເນາະ ສຳລັບຟິວຟີດ V2 ຊີບນີ້ ໄຟລ໌ນີ້ນີ້ເຮົາມີຂາຍເນາະ. ໃຜທີ່ວ່າສົນໃຈຢາກໄດ້ ຢາກເຮັດຄລິບເຄິ່ງຈໍໃນແຟນເພຈ ກະທັກມາເອົາເນາະ ເບີໜ້າໂປຣໄຟລ໌ຢູທູບເນາະ ທັກມາເອົາເນາະ ໃຜສົນໃຈ.